ຫວຽດນາມເລີ່ມກໍ່ສ້າງທາງດ່ວນວິງແທ່ງທຸຍ ທີ່ເຊື່ອມຕໍ່ທາງດ່ວນຮ່າໂນ້ຍ-ວຽງຈັນ. ສະໜັບສະໜູນຂ່າວໂດຍ ເປັບຊີ. ໃນໂອກາດທີ່ຊາວຫວຽດນາມກຳລັງສະເຫຼີມສະຫຼອງວັນເກີດປະທານໂຮຈິມິນ ຄົບຮອບ 136 ປີ, ທີ່ຕາແສງດາຍເວະ ແຂວງເງະອານ ສສ ຫວຽດນາມ ໄດ້ຈັດພິທີເປີດໂຄງການກໍ່ສ້າງເສັ້ນທາງດ່ວນທາງບົກ ແຕ່ວິງຫາແທ່ງທຸຍ ຂຶ້ນໃນວັນທີ 18 ພຶດສະພາ 2026. ໂຄງການດັ່ງກ່າວ ເຊິ່ງມີຄວາມຍາວກວ່າ 60 ກິໂລແມັດ, ຜ່ານເກົ້າຕາແສງຂອງແຂວງເງະອານ, ມີສີ່ຫາຫົກຊ່ອງທາງ, ມູນຄ່າການກໍ່ສ້າງເກືອບ 24 ຕື້ດົງ. ໂຄງການນີ້ເປັນເສັ້ນທາງຍຸດທະສາດທີ່ສຳຄັນ ເພື່ອເຊື່ອມຕໍ່ລະຫວ່າງຫວຽດນາມ ແລະ ສປປ ລາວ ໃຫ້ໃກ້ຊິດກັນຕື່ມອີກ. ເສັ້ນທາງດັ່ງກ່າວມີມູນຄ່າການລົງທຶນປະມານ 23.94 ຕື້ດົງ ຫຼື ປະມານ 910 ລ້ານໂດລາສະຫະລັດ, ໂດຍນຳໃຊ້ງົບປະມານຈາກລັດຖະບານ. ຄວາມຍາວເສັ້ນທາງປະມານ 60 ກິໂລແມັດ, ຕັດຜ່ານເກົ້າຕາແສງໃນຂອບເຂດແຂວງເງະອານ. ຮູບແບບເສັ້ນທາງເບື້ອງຕົ້ນຈະກໍ່ສ້າງເປັນສີ່ຊ່ອງທາງຈະລາຈອນ, ຄວາມໄວສູງສຸດ 100 ກິໂລແມັດຕໍ່ຊົ່ວໂມງ ແລະ ມີການບຸກເບີກພື້ນທີ່ໄວ້ເພື່ອຂະຫຍາຍເປັນຫົກຊ່ອງທາງຈະລາຈອນໃນອະນາຄົດ. ເລີ່ມຕົ້ນຈາກຈຸດເຊື່ອມຕໍ່ທາງດ່ວນສາຍເໜືອຫາໃຕ້ ຊ່ວງດຽນເຈົາຫາບາຍວອດ ແລະ ສິ້ນສຸດຢູ່ທີ່ດ່ານເສດຖະກິດຊາຍແດນແທ່ງທຸຍ ເຊິ່ງຕິດກັບດ່ານນ້ຳອອນ ແຂວງບໍລິຄຳໄຊຂອງ ສປປ ລາວ. ທາງດ່ວນວິງແທ່ງທຸຍສາຍນີ້ ຖືເປັນສ່ວນໜຶ່ງທີ່ສຳຄັນໃນແຜນການໃຫຍ່ຂອງແລວທາງດ່ວນຮ່າໂນ້ຍ-ວຽງຈັນ ທີ່ມີໄລຍະທາງລວມທັງໝົດປະມານ 688 ກິໂລແມັດ. ຝັ່ງຫວຽດນາມໄດ້ສ້າງຊ່ວງຮ່າໂນ້ຍຫາວິງເສັດສິ້ນແລ້ວ ແລະ ພວມເລັ່ງສ້າງຊ່ວງວິງຫາແທ່ງທຸຍນີ້ໃຫ້ສຳເລັດ, ຄາດວ່າຈະໃຫ້ສຳເລັດໃນປີ 2027 ຫາ 2028. ຝັ່ງ ສປປ ລາວ ກໍພວມເລັ່ງຜັນຂະຫຍາຍການກໍ່ສ້າງຊ່ວງຈາກນະຄອນຫຼວງວຽງຈັນ ຫາດ່ານຊາຍແດນແທ່ງທຸຍເຊັ່ນດຽວກັນ. ຜົນປະໂຫຍດທີ່ຈະໄດ້ຮັບ ຫຼຸດຜ່ອນເວລາການຂົນສົ່ງ, ການຂົນສົ່ງສິນຄ້າ ແລະ ການເດີນທາງລະຫວ່າງລາວ-ຫວຽດນາມ, ລວມເຖິງໄທຫາຫວຽດນາມ ຈະມີຄວາມສະດວກ ແລະ ວ່ອງໄວຂຶ້ນກວ່າເກົ່າຫຼາຍເທົ່າ. ເປີດປະຕູສູ່ທະເລໃຫ້ ສປປ ລາວ, ຊ່ວຍໃຫ້ ສປປ ລາວ ເຊິ່ງເປັນປະເທດທີ່ບໍ່ມີທາງອອກສູ່ທະເລ, ສາມາດເຊື່ອມຕໍ່ໄປຫາທ່າເຮືອທະເລຂອງຫວຽດນາມ ແລະ ຕະຫຼາດສາກົນໄດ້ງ່າຍຂຶ້ນ, ຊຸກຍູ້ເສດຖະກິດທ່ອງທ່ຽວ, ເພີ່ມທະວີການຮ່ວມມືດ້ານການຄ້າ, ການລົງທຶນ, ການບໍລິການໂລຈິສຕິກ ແລະ ການທ່ອງທ່ຽວ, ພ້ອມທັງຮັດແໜ້ນຄວາມສາມັກຄີພິເສດລະຫວ່າງສອງຊາດລາວ-ຫວຽດນາມໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.